ນນີ້ເນາະ ເຮົາຊິມາເຮັດເອາະປາດຸກໃສ່ໝາກເຂືອເນາະ. ປາດຸກກະສາມໂຕ 3 ໂຕ 20 ເນາະ ທີ່ວ່າຂ້ອຍຊື້ປາດຸກມາ 3 ໂຕ 20 ເນາະ ຊິມາເອາະເນາະ. ນີ້ເນາະ ປາດຸກ ນີ້ກະກຳລັງດັງໄຟເນາະ ດັງໄຟ ກຳລັງດັງໄຟເດີ. ນີ້ກະປາດຸກເນາະ ທີ່ວ່າເອົາພັກແລ້ວເນາະ ຟັນເປັນຕອນເປັນຕອນ. ນີ້ກະໝາກເຂືອເຮົາຊອຍເນາະ ອັນຕົວເຮົາວ່າຊິເອາະປາດຸກໃສ່ໝໍ້ເນາະ ແຕ່ວ່າເຄື່ອງປຸງໃສ່ໝາກເຂືອ ຈອຍວ່າທ່ານຜູ້ຊົມຊິສໍເນາະ. ຕອນນີ້ເຮົາມາກະລຸກເນາະ ຄົນປາດຸກເນາະ ຊິເອາະເນາະ ໃຫ້ປາດຸກມັນຊິສຸກໆ ແລ້ວເຮົາຈັ່ງເອົາໝາກເຂືອ ຖິ້ມໝາກເຂືອລົງເນາະ. ເອົາ ຂົ້ວປະມານນັ້ນເນາະ ໃສ່ນ້ຳໜ້ອຍໜຶ່ງເນາະ. ຕອນນີ້ກໍລົງໝາກເຂືອເນາະ ເອົາໝາກເຂືອລົງໃສ່ເດີ ໃສ່ໝາກເຂືອ ຕຣວດ ປາມັນກໍຊິສຸກແດ່ໜ້ອຍໜຶ່ງ ເຮົາກໍໃສ່ໝາກເຂືອລົງເນາະ ຄົນຢູ່ນີ້ ສູດເດັດເຄັດລັບ. ໄກ່ສຸກເນາະ ໃສ່ຜັກບົວ ຈັດໄປ ໃສ່ໃບກະເພົານຳ ໃສ່ໃບກະເພົາເນາະ ໃສ່ກະເພົາ ໂອ້ ແຊບເດ້. ຕອນນີ້ກໍແລ້ວແລ້ວເນາະ ກໍຊິປະມານນີ້ເນາະ ແຕ່ວ່າເຮັດໄວ້ໃຫ້ເມຍກິນເນາະ ເລີກວຽກເນາະ. ຂອບໃຈເດີ.